ທຸກຄົນ ນີ້ແຫຼະຜົນຂອງການເຮັດງານຢູ່ໃນປະເທດໄທນະຄະທຸກຄົນຄະ. ໂອ້ ອອນບອກເລີຍວ່າຍິນດີນຳຫຼານແຮງທຸກຄົນ ຫຼານທີ່ອອນບອກນັ້ນແຫຼະທຸກຄົນ ທີ່ອອນລົງຄລິບມື້ວານນີ້ເອງນະຄະທຸກຄົນຄະ. ມື້ນີ້ເນາະ ເພິ່ນບອກວ່າໃຫ້ຝາກເງິນເມືອໃຫ້ແດ່ ທາງບ້ານເຂົາຈະເຈາະນ້ຳບາດານທຸກຄົນເອີຍ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄະ. ທຸກຄົນມີເລື່ອງຈະມາ ອັນນັ້ນຄືຈະໃຫ້ເບິ່ງແທນໆ ນີ້ເລີຍທຸກຄົນ. ອັນນີ້ຄືບໍ່ແມ່ນເງິນອອນເດ້ທຸກຄົນ ອັນນີ້ຄືເງິນຫຼານເນາະທຸກຄົນ ກໍຄື 10,000 ກວ່າບາດນະທຸກຄົນ ຈະເຈາະນ້ຳບາດານເນາະ. ອັນນີ້ຄືບໍ່ໄດ້ເກັບ ຄືກິນຢູ່ກັບເຈົ້ານາຍເນາະທຸກຄົນ ກໍຄືເງິນເດືອນອອກມາກໍເກັບເຕັມໆ ນີ້ແຫຼະນີ້ນະ. ໂອ້ ເບິ່ງຕິທຸກຄົນ ອັນນີ້ຄືເກັບເຕັມໆເລີຍ. ອັນນີ້ຄືເດືອນກວ່າເນາະ ເພິ່ນເອົາໃຫ້ ທີ່ຈິງອະ ເຂົາໃຫ້ເດືອນລະ 9,000 ເນາະທຸກຄົນ ແຕ່ວ່າກິນຢູ່ກັບເຂົາແລ້ວ. ອອນບອກເລີຍວ່າ ອອນສອນຫຼານສະເໝີວ່າ ພະຍາຍາມເກັບກຳເນາະ ເພາະວ່າຢູ່ນຳເຈົ້ານາຍເຮົາກະບໍ່ໄດ້ຊື້ກິນ ຫ້ອງກໍບໍ່ໄດ້ເຊົ່າ ເຂົ້າກໍບໍ່ໄດ້ຊື້ ຄືເກັບເຕັມເມັດເຕັມໜ່ວຍ ຄືອອນຄືເຫັນແຫຼະທຸກຄົນ. ອອນອັບເດດຊີວິດຫຼານໃຫ້ຟັງເນາະ ຕອນທີ່ເພິ່ນວ່າ ຕອນທີ່ເພິ່ນເຂົ້າມາໄທໃໝ່ໆເນາະທຸກຄົນ ເພິ່ນບອກວ່າ ເພິ່ນຢາກໄດ້ເຮືອນ ຢາກໄດ້ເຮືອນຄົວ ຢາກແອ້ມຕາລາງເນາະ ຢາກເຂົ້າໄຟ ຢາກເຈາະນ້ຳເນາະທຸກຄົນ. ຕອນນີ້ຮູ້ບໍ່ທຸກຄົນວ່າຫຼານນະໄດ້ຫຍັງແດ່ເນາະ? ຢ່າງແລກເລີຍເດີທຸກຄົນ ຢ່າງແລກເລີຍ ສິ່ງທີ່ໄດ້ໃນເຮືອນ ໄດ້ເຂົ້າໄຟຟ້າເນາະ ໄດ້ເຂົ້າໄຟຟ້າ. ທີແລກທາງບ້ານນະ ເຂົາບອກວ່າຈະດາວເອົາເນາະທຸກຄົນ ຈະດາວເອົາຄືເກືອບເຄິ່ງຕໍ່ເຄິ່ງເລີຍເດີທຸກຄົນ ດາວເອົານະແພງເນາະ. ແຕ່ວ່າພວກກໍປຶກສາກັນນັ້ນແຫຼະເນາະ ທາງນ້າບ່າວທາງເຂົາແນະນຳວ່າ ມີເງິນຈັ່ງເອົາເນາະ ເງິນເດືອນອອກຈັ່ງເອົາ ກໍເລີຍໄດ້ເນາະ ໄດ້ໄຟແລ້ວໜຶ່ງ. ຢ່າງທີສອງ ເຮືອນຄົວທຸກຄົນເອີຍເນາະ ໄດ້ເຮືອນຄົວແລ້ວອີກໜຶ່ງ ກໍຄືໄດ້ສອງຢ່າງແລ້ວເນາະ ເຮືອນຄົວກໍໄດ້ໄປແລ້ວ ຄືບໍ່ໄດ້ເຮືອນຄົວນີ້ ໂຊກດີທີ່ວ່າມີພໍ່ນະເປັນຊ່າງເນາະທຸກຄົນ ກໍເລີຍບໍ່ໄດ້ຈ້າງຄ່າຊ່າງ ກໍເລີຍໄດ້ເຮັດເອງເນາະທຸກຄົນ ກໍເລີຍບໍ່ໄດ້ຈ້າງ ມີແຄ່ຊື້ອຸປະກອນ ກໍຄື 10,000 ກວ່າບາດເນາະທຸກຄົນ ເຂົ້າໄຟອີກກໍ 10,000 ກວ່າບາດ ແລ້ວອັນນີ້ຊິເຈາະນ້ຳອີກກໍ 10,000 ກວ່າບາດຄືກັນທຸກຄົນ. ສະຫຼຸບແລ້ວອອນບອກເລີຍວ່າ ຫຼານຫາເງິນເກັ່ງແຮງເນາະທຸກຄົນ ຄືພີ່ໆ FC ເຫັນນັ້ນແຫຼະທຸກຄົນວ່ານະ ເໝືອນພີ່ໆ FC ວ່າ ເດັກຄົນນີ້ອອນເອີຍ ຕໍ່ໄປອະນາຄົດຈະດີຂຶ້ນ ແມ່ນອີ່ຫຼີເນາະທຸກຄົນເອີຍ ແມ່ນຄືພີ່ໆ FC ເວົ້າອີ່ຫຼີເນາະ ອະນາຄົດດີຂຶ້ນເນາະ. ເວລາມາຫັ້ນມານີ້ ຊື້ຂອງຝາກຂອງຕ້ອນມາໃຫ້ນ້າບ່າວນ້າສາວ ຕິດໄມ້ຕິດມືຕະຫຼອດທຸກຄົນເອີຍ. ຢ່າງເຊັ່ນມື້ວານນີ້ແຫຼະທຸກຄົນ ມາກໍ ນ້າສາວກິນຫັ້ນກິນນີ້ບໍ່ ເຮົາອະບໍ່ເອົາ ກໍຊື້ໃຫ້ທຸກຄົນ ອ່ະ ເອົານີ້ໄປກິນ ເພິ່ນວ່າ ແລ້ວພວກອີ່ຫຍັງຕ່າງໆ ທີ່ວ່າຢາກໃຫ້ພໍ່ແມ່ເນາະ ກໍຊື້ມາໃຫ້. ອັນນີ້ຄືຫຼານມື້ວານນີ້ເນາະ ຫຼານຄົນມື້ວານນີ້ເນາະທຸກຄົນ ແລ້ວກໍເສື້ອຜ້າໜ້າແພເນາະ ຊຸດນັກຮອງນັກຮຽນ ກໍຮັບຜິດຊອບເບິດ ໂອນເງິນຊື້ໃຫ້ໃໝ່ເບິດ ເກີບ ລອງເທົ້າ ອີ່ຫຍັງປະມານນີ້ເນາະ ເສື້ອຜ້າໜ້າແພ ຊຸດນັກຮອງນັກຮຽນ ມັນຈະມີຊຸດນັກຮຽນ ອາດຈະແພງເດ້ທຸກຄົນ ແພງໄດ໋ ຢູ່ລາວອະ ບໍ່ມີສິດທິທີ່ວ່າໄດ້ຮັບຊຸດນັກຮຽນຟຣີ ຫຼືວ່າໄດ້ຮັບຄ່າລົດເນາະ ໄດ້ຮັບສ່ວນລົດ ບໍ່ມີເດ້ທຸກຄົນ. ອັນນີ້ກໍຄືຊື້ເຕັມໆເລີຍ ເພື່ອໄດ້ເຂົ້າຮຽນເນາະທຸກຄົນ. ແລ້ວເນາະ ສິ່ງທີ່ອອນຢາກບອກກັນເລີຍທຸກຄົນ ຄົນໃດທີ່ມາຢູ່ໄທແລ້ວ ກິນຢູ່ກັບນາຍຈ້າງ ແລະ ເກັບເງິນເກັ່ງໆ ບອກໄດ້ເລີຍວ່າໄດ້ດີທຸກຄົນ ເພາະວ່າອອນເຄີຍເປັນແບບນັ້ນທຸກຄົນ. ອອນເຄີຍເຮັດງານບ້ານມາກ່ອນເນາະ ເກັບອີ່ຫຼີທຸກຄົນເອີຍ ເກັບອີ່ຫຼີ ຈົນໄດ້ທຸກສິ່ງທຸກຢ່າງ. ຫຼານຄົນນີ້ກໍຄືກັນ ອອນສອນບອກວ່າ ຢູ່ທີ່ຄຳສອນຂອງຄົນ ແລ້ວກໍຢູ່ທີ່ໂຕຫຼານນຳເນາະທຸກຄົນ ວ່າຈະເດັດຂາດຂະໜາດໃດເນາະທຸກຄົນຄະ. ຫັ້ນແຫຼະທຸກຄົນ ສິ່ງທີ່ອອນບອກເນາະ ອັນນີ້ອອນຂໍມາເຮັດຄລິບ ມື້ວານນີ້ບໍ່ໄດ້ເຮັດຄລິບ ບໍ່ໄດ້ສຳພາດ ເພາະວ່າຟ້າວມາຟ້າວເມືອເນາະທຸກຄົນ. ແລ້ວມື້ນີ້ອະ ຊິໃຫ້ແຟນນະເອົາເງິນໄປເຂົ້າບັນຊີເນາະ ເພາະວ່າຖ້າເອົາເຂົ້າໃນນີ້ກໍຊິມີເສຍຄ່າເນາະ ເສຍຄ່າທຳນຽມໃຫ້ເຂົາ ກໍເລີຍ ເອີຍ ເຮົາກໍມີບັນຊີ ເຮົາກໍຄືບໍ່ເອົາໄປເຂົ້າເອງ ອີ່ຫຍັງປະມານນີ້ ກໍເລີຍ ຍາມມື້ແລງກໍເລີຍຈະເອົາໃຫ້ແຟນນະ ເອົາເງິນໄປເຂົ້າ ແລ້ວໂອນໃຫ້ທາງບ້ານເນາະ ເພາະວ່າທາງບ້ານຈະເຈາະນ້ຳບາດານແລ້ວ ເພາະວ່ານ້ຳມັນຍັງທັນລະມີແມ່ນບໍ່ທຸກຄົນ. ອີກຢ່າງທີ່ເພິ່ນຢາກໄດ້ກໍຄືຫ້ອງນ້ຳແຫຼະທຸກຄົນ ແລ້ວກະແອ້ມຕາລາງເນາະ ແອ້ມຕາລາງ ເພາະວ່າຕາລາງມັນໂລ່ງ. ໂຊກດີທີ່ວ່າມີພໍ່ເນາະກັບແມ່ ເປັນຊ່າງແດ່ວ່າຊັ້ນ. ໂອ້ຍ ເສຍເງິນຫຼາຍ ໂຊກດີອີ່ຫຼີເດ້ຄົນນີ້. ແລ້ວອີກຄົນຫຼານມື້ວານນີ້ເນາະທຸກຄົນ ຊື້ເກີບຊື້ຫຍັງມາ ຝາກມາໃຫ້ຂ້ອຍແດ່ເດີສາວເອີຍ ທາງບ້ານນະ ເຂົາຢາກໄດ້ນ້ອງນຸ່ງ ເຂົາຢາກໄດ້. ນີ້ແຫຼະທຸກຄົນເອີຍ ພວກເຮົາແຮງງານລາວທີ່ມາເຮັດງານຢູ່ໄທອະ ຖ້າຜູ້ໃດ ອັນນີ້ບໍ່ໄດ້ເວົ້າເຖິງວ່າຜູ້ໃດເຮັດແຕ່ງານບ້ານ ຜູ້ໃດເຮັດໂຮງເຊົ່າເຂົ້າຊື້ ເຂົາກໍມີເງິນເກັບຄືກັນເນາະ ຖ້າເງິນເດືອນແພງ ຫຼືວ່າປະຢັດອົດອອມຫັ້ນນະທຸກຄົນ. ແຕ່ຄົນທີ່ວ່າບໍ່ໄດ້ເສຍຄ່າໃຊ້ຈ່າຍຫຍັງເລີຍ ກະຊິດີໄປອີກແບບໜຶ່ງເນາະທຸກຄົນ ແມ່ນບໍ່ທຸກຄົນ? ແລ້ວຫຼານອີກຄົນທີ່ວ່າ ຍ່າງຊື້ກະປຸກອອມສິນມາທຸກຄົນ ບັກໃຫຍ່ ເພິ່ນບອກ ຊິຢອດຈົນກວ່າຈະເຕັມເນາະ ຄັນວ່າ ອ່ອນວ່າ ສຸດທ້າຍນະ ເອົາມາຝາກໄວ້ໃນຫ້ອງນ້າບ່າວນ້າສາວ ບໍ່ເມືອດອກ ຂ້ອຍຂີ້ຄ້ານ ເພິ່ນວ່າ ຂ້ອຍຢອດ ຂ້ອຍພະຍາຍາມເອົາແລ້ວມັນເອົາບໍ່ໄດ້ ເພິ່ນວ່າ ມັນວ່າຊິເອົາໄດ້ຈັ່ງໃດ ກັນແນວໃຫຍ່ປານນີ້. ຫຍອກຫຼານເນາະ ແຕ່ຖ້າເຮົາຢອດເລື້ອຍໆ ກໍຊິໄດ້ແຫຼະ ກໍສອນເພິ່ນຄືກັນນັ້ນແຫຼະ ເລື່ອງເກັບເງິນເກັບຄຳເນາະ ເພາະວ່າອິນເຕີເນັດກໍບໍ່ໄດ້ ກໍຄືອິນເຕີເນັດ ກໍບໍ່ໄດ້ເຕີມເນາະ ເພາະວ່າໃຊ້ໄວຟາຍຟຣີກັບນາຍຈ້າງນະທຸກຄົນ ກັບເຂົ້າກັບນ້ຳກໍບໍ່ໄດ້ຊື້. ມັນປະຢັດໄປແລ້ວແມ່ນບໍ່ທຸກຄົນ? ກໍຄືເງິນເດືອນອອກກໍຄືເກັບເຕັມໆເລີຍ ບໍ່ມີຄ່າໃຊ້ຈ່າຍອີ່ຫຍັງ ນອກຈາກວ່າເຮົາຢາກຊື້ຫັ້ນຊື້ນີ້ກິນແດ່ເນາະ ອາດຈະມີຢູ່ເນາະທຸກຄົນ. ຫັ້ນແຫຼະ ສິ່ງທີ່ວ່າແຮງງານລາວທີ່ມາເຮັດງານຢູ່ໄທ ທີ່ວ່າໄດ້ເກັບເງິນເກັບຄຳກໍເພາະສິ່ງນີ້ ເຖິງວ່າຄົນອື່ນຈະມອງວ່າ ອຸ້ຍ ເຈົ້າຄືໄດ້ເງິນເດືອນໜ້ອຍແທ້ ກະໜ້ອຍ ແຕ່ວ່າເຮົາກະເລືອກທີ່ຈະວ່າຢູ່ແລ້ວມັນສະບາຍໃຈຫັ້ນນະ ຢູ່ແລ້ວເຮົາເຮັດໜ້າທີ່ ເຮັດງານເຮັດການເຮົາໄດ້ຫັ້ນນະທຸກຄົນ. ຫັ້ນແຫຼະ ບໍ່ໄດ້ອີ່ຫຍັງໃຜເນາະ ສຳລັບ ກະຊິມີເນາະ ບາງຄົນທີ່ວ່າໝູ່ຄູ່ເຂົານະ ທັກທາຍວ່າ ອີ່ຫຍັງຄືໄດ້ເຮັດໄດ້ເງິນເດືອນໜ້ອຍແທ້ ຂ້ອຍໄດ້ເປັນໝື່ນພຸ້ນໃດ໋. ແມ່ນ ກະບໍ່ໄດ້ວ່າເນາະ ເພາະວ່າເຮົາຊີວິດທາງເລືອກບໍ່ຄືກັນນະທຸກຄົນ. ເງິນເດືອນຊິໜ້ອຍຊິແພງ ເຮົາກະເຫັນຄຸນຄ່າທຸກສິ່ງທຸກຢ່າງເນາະ ຂໍແຄ່ວ່າເຮົາເກັບໄດ້ເທົ່າໃດແຄ່ນັ້ນເນາະທຸກຄົນ. ເປົ້າໝາຍຂອງແຕ່ລະຄົນ ເຮົາເກັບໄດ້ເທົ່າໃດ ເຮົາໄດ້ຫຍັງແດ່ ເຮົາໄດ້ຫຍັງແດ່ຢູ່ໃນບ້ານ ກໍຄືຫຼານຄົນນີ້ທີ່ວ່າຈະໂອນເງິນໃຫ້ ກະໄດ້ຫຼາຍຢ່າງແລ້ວເດີທຸກຄົນເອີຍ. ຈັ່ງວ່າ ໃຫ້ອົດເອົາເດີນາງ ບອກເນາະ ວັນຢຸດວັນຫຍັງກະຄ່ອຍມາຫຼິ້ນນຳກັນ ອີ່ຫຍັງປະມານນີ້ເນາະທຸກຄົນ ບອກເພິ່ນຫັ້ນນະ ເພາະວ່າບໍ່ຢາກໃຫ້ເພິ່ນຄຽດ ແລ້ວກະບໍ່ຢາກໃຫ້ເພິ່ນອັນນັ້ນຈົນເກີນໄປຫັ້ນນະທຸກຄົນ. ຢາກໃຫ້ເພິ່ນທຳງານແບບມີຄວາມສຸກ ຖ້າເຮົາທຳງານມີຄວາມສຸກອະ ງານການມັນກະຊິລາບລື່ນແມ່ນບໍ່ທຸກຄົນເນາະ. ກໍຄືແບບນີ້ແຫຼະທຸກຄົນ ເພິ່ນກະໄດ້ຫຼາຍໆສິ່ງຫຼາຍໆຢ່າງແລ້ວເນາະ ແລ້ວກໍຫຼານອີກຄົນກະເລີ່ມຢາກໄດ້ທອງພຸ້ນເດ້ທຸກຄົນ. ອ່ອນວ່າ ອົດເອົາ ຄັນຢາກໄດ້ທອງ ດຽວຊິພາໄປຊື້ ຖ້າມັນລົງກ່ອນ ຖ້າມັນລົງກ່ອນ ດຽວຊິພາໄປຊື້. ອ່ອນວ່າ ຢາກໄດ້ເທົ່າໃດບອກມາເລີຍ ແຕ່ຕອນນີ້ເຮັດງານເກັບເງິນກ່ອນເນາະ ເຈົ້າຢາກໄດ້ເທົ່າໃດເຈົ້າ ຄືຫຼານສອງຄົນນະ ອ່ອນບອກເລີຍວ່າ ອີກຄົນໜຶ່ງເອົາເງິນມາຝາກນຳອ່ອນເນາະ ອີກຄົນໜຶ່ງກໍໂອນໃຫ້ທາງບ້ານເກັບໃຫ້ ເກັບຢ່າງດຽວເລີຍທຸກຄົນ. ຕອນນີ້ອ່ອນ ໂອ້ ແບບ ສຳລັບອ່ອນທີ່ວ່າເປັນນ້າເນາະ ທີ່ວ່າແນະນຳ ກໍຖືວ່າແບບຍິນດີນຳເຂົາເນາະ ທີ່ເຂົາໄດ້ດີຫັ້ນນະທຸກຄົນ. ກະແບບວ່າ ເຫັນຄົນທີ່ເຮົາແບບສະໜັບສະໜູນ ຄົນທີ່ເຮົາເອັນດູ ຄົນທີ່ເຮົາແບບວ່າພາມາເຮັດ ພາມາແນະນຳຄົນນີ້ ແບບເຂົາໄດ້ດີແລ້ວເຮົາກໍຮູ້ສຶກດີໃຈນະທຸກຄົນ ບໍ່ໄດ້ອີ່ຫຍັງດອກເນາະ. ເຮົາກໍແຄ່ດີໃຈວ່າ ແບບຈັ່ງຊີ້ເນາະ ຄວາມຮູ້ສຶກຫຍັງ ເຫັນເຂົາໄດ້ດີແລ້ວກໍດີໃຈກັບເຂົາໄປນຳເນາະ. ໂອເຄເນາະ ຈາກຄລິບນີ້ທຸກຄົນຄ່ະ ອ່ອນອາດຈະເວົ້າຫຼາຍເນາະ ອ່ອນກໍອາດຈະມາແຊປະສົບການທີ່ວ່າ ແຮງງານລາວເນາະ ທີ່ວ່າເຮັດງານຢູ່ທາງຝັ່ງໄທ ຜູ້ໃດທີ່ເຮັດງານບ້ານເນາະ ຫຼືເຮັດງານໃຫຍ່ທີ່ວ່າກິນຢູ່ກັບນາຍຈ້າງ ຄືໄດ້ເກັບເຕັມໆ ຢາກໄດ້ອີ່ຫຍັງກໍຊິໄດ້ ຄືແບບນີ້ແຫຼະທຸກຄົນນະ ໄດ້ໄປທີລະຢ່າງ ທີລະຢ່າງເນາະ ສຸດທ້າຍກໍອາດຈະມີເປັນຂອງຕົວເອງ ອາດຈະເປັນໄປໄດ້ເນາະ ເພາະວ່າແຕ່ລະຄົນເປົ້າໝາຍບໍ່ຄືກັນ ສອງຄົນເນາະ ອີກຄົນໜຶ່ງກໍຢາກເຮັດເຮືອນ ອີກຄົນໜຶ່ງກໍຢາກໄດ້ທອງ ໄດ້ທອງແລ້ວກໍອາດຈະເຮັດເຮືອນ ຕໍ່ເຕີມເຮືອນນັ້ນແຫຼະທຸກຄົນຄ່ະ. ຄວາມຄິດຂອງພວກເຮົາເນາະ ທຸກຄົນຄ່ະ. ໂອເຄເນາະຄ່ະ ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ກັບເລື່ອງລາວນີ້ເນາະ ທີ່ອ່ອນແຊ ກໍຢ່າລືມຄອມເມັນມາພູດຄຸຍກັນເດີຄ່ະ. ສຳລັບຄລິບນີ້ໄປແລ້ວຄ່ະ ສະຫວັດດີຄ່ະ ບາຍບາຍ.